ະບາຍດີທ່ານຜູ້ຊົມ ທ່ານຜູ້ຟັງທີ່ຮັກແພງ. ລາຍການມື້ນີ້ ຂ້າພະເຈົ້າຈະຂໍອະນຸຍາດເລົ່າເລື່ອງໂຄງການໃໝ່, ໂຄງການປີນີ້ຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ຫຼືວ່າສະມາຄົມ IDLDS. ກໍຫຼາຍທ່ານຄົງຈະຕິດຕາມກິດຈະກຳຂອງສະມາຄົມ ຫຼືວ່າເຟສບຸກຂອງຂ້າພະເຈົ້າ, ທ່ານກໍຄົງຊາບແລ້ວວ່າໂຄງການປີນີ້ຈະໄປຕົກຢູ່ໃນແຂວງໃດ. ຂ້າພະເຈົ້າຂໍທວນຄືນໜ້ອຍໜຶ່ງ ກ່ອນຈະມາມີໂຄງການນີ້. ໃນຕົ້ນປີ 2025 ໄດ້ມີພິທີມອບຮັບໂຮງຮຽນປະຖົມບ້ານນ້ຳແຫ້ງ ຢູ່ທີ່ແຂວງຫົວພັນ. ໃນໂອກາດນັ້ນ ຂ້າພະເຈົ້າໄດ້ຮູ້ຈັກກັບຜູ້ຮ່ວມເດີນທາງໄປນຳກັນ ໄປມອບຮັບໂຮງຮຽນ. ທ່ານໄດ້ສະເໜີໃຫ້ຂ້າພະເຈົ້າໃຫ້ໄປສຶກສາຄວາມເປັນໄປໄດ້ໃນການຊ່ວຍເຫຼືອໂຮງຮຽນປະຖົມຢູ່ແຂວງອັດຕະປື. ຂ້າພະເຈົ້າກໍບອກກັບເພິ່ນວ່າ ເວລານັ້ນເນາະ ພວກເຮົາມີໂຄງການຢູ່ແລ້ວ ຄືຢູ່ທີ່ແຂວງໄຊສົມບູນ ເມືອງລ້ອງຊານ ບ້ານຫ້ວຍສຽດ ຊຶ່ງກໍຂຶ້ນແຜນມາໄດ້ປີປາຍແລ້ວ ແຕ່ກໍຍັງບໍ່ມີທຶນເພື່ອທີ່ຈະລົງມືກໍ່ສ້າງ. ຕໍ່ມາຂ້າພະເຈົ້າໄດ້ຮັບຂ່າວຈາກອຳນາດການປົກຄອງຂອງບ້ານຫ້ວຍສຽດ ທີ່ເມືອງລ້ອງຊານ ເພິ່ນຕອບຂ້າພະເຈົ້າມາວ່າ ໂຄງການນີ້ຂໍໃຫ້ທາງສະມາຄົມໂຈະຊະ ເພາະວ່າປັດຈຸບັນນີ້ທາງໂຮງຮຽນຫັ້ນໄດ້ທຶນຈາກໂຄງການຮ່ວມມືລາວຫວຽດ ເພິ່ນມາປຸກໃຫ້ແລ້ວ. ເມື່ອເປັນດັ່ງນັ້ນ ຂ້າພະເຈົ້າກໍດີໃຈເນາະ ເມື່ອເຫັນວ່າມີໂຄງການອື່ນທີ່ມາຊ່ອຍເຫຼືອ ເພາະວ່າສະມາຄົມພວກເຮົາຫັ້ນບໍ່ໄດ້ຜູກມັດວ່າເວລາເຮົາລົງສຳຫຼວດແລ້ວຈະຕ້ອງຢູ່ກັບເຮົາ ໝາຍເຖິງໃຜມາໃຫ້ການຊ່ວຍເຫຼືອກໍບໍ່ເອົາ ໝາຍເຖິງວ່າພວກເຮົາຈະບອກພວກເພິ່ນສະເໝີວ່າ ຫຼັງຈາກພວກເຮົາສຳຫຼວດໄປແລ້ວ ຖ້າມີໂຄງການອື່ນລົງມາຊ່ອຍ ໃຫ້ຮັບໄວ້ໂລດ ບໍ່ໄດ້ຜູກມັດຫຍັງ. ເມື່ອເປັນດັ່ງນັ້ນ ຂ້າພະເຈົ້າກໍດີໃຈວ່າໂຄງການຮ່ວມມືລາວຫວຽດເພິ່ນມາໂຮງຮຽນຢູ່ບ້ານຫ້ວຍສຽດ ເມືອງລ້ອງຊານ ແຂວງໄຊສົມບູນໃຫ້. ດັ່ງນັ້ນ ຂ້າພະເຈົ້າກໍເລີຍຕິດຕໍ່ກັບມາຫາທາງສະມາຄົມ ປະທານສະມາຄົມໂຄງການຢູ່ບ້ານຫ້ວຍສຽດຫັ້ນ ພວກເຮົາໄດ້ຍົກເລີກແລ້ວ ເພາະວ່າມີບ່ອນອື່ນມາຊ່ອຍເຫຼືອແລ້ວ. ດັ່ງນັ້ນ ຂ້າພະເຈົ້າກໍຈຶ່ງສະເໜີໃຫ້ທ່ານໄປວ່າ ພວກເຮົາຈະພະຍາຍາມເອົາການຊ່ວຍເຫຼືອນີ້ໄປແຂວງອື່ນ. ພ້ອມດຽວກັນນັ້ນ ຂ້າພະເຈົ້າກໍໄດ້ເລົ່າວ່າເພື່ອນທີ່ວ່າຮ່ວມເດີນທາງໄປມອບໂຮງຮຽນບ້ານນ້ຳແຫ້ງ ແຂວງຫົວພັນນັ້ນ ເພິ່ນໄດ້ສະເໜີໃຫ້ຂ້າພະເຈົ້າລົງໄປສຶກສາເບິ່ງຄວາມເປັນໄປໄດ້ຢູ່ແຂວງອັດຕະປື ວ່າຈະໂຮງຮຽນ ຫຼືວ່າໄປຊ່ວຍເຫຼືອທາງນັ້ນໄດ້ບໍ່. ກະເມື່ອເປັນດັ່ງນັ້ນ ຂ້າພະເຈົ້າກໍເລີຍສະເໜີເລື່ອງໂຄງການໃໝ່ນີ້ຢູ່ແຂວງອັດຕະປື ແລະທາງທ່ານປະທານເພິ່ນກໍເຫັນດີວ່າລອງໄປສຶກສາເບິ່ງ. ເມື່ອເປັນດັ່ງນັ້ນ ພວກເຮົາຈຶ່ງຂຶ້ນແຜນລົງໄປສຳຫຼວດໃນຕົ້ນປີ 2026 ນີ້ແຫຼະ ກ່ອນທີ່ຂ້າພະເຈົ້າຈະເດີນທາງກັບມາແຄນາດາ ພວກເຮົາກໍໄດ້ລົງໄປສຳຫຼວດຢູ່ທີ່ແຂວງອັດຕະປື ເມືອງພູວົງເນາະ ກໍຕາມທີ່ໄດ້ສະເໜີມາ. ຜົນຂອງການສຳຫຼວດກໍຫຼາຍທ່ານກໍອາດຈະຮູ້ເນາະ ຈະຕິດຕາມໄປແລ້ວວ່າຂ້າພະເຈົ້າເຄີຍສະເໜີລົງໄປແລ້ວ ເປັນໂຮງຮຽນປະຖົມທີ່ວ່າຢູ່ໃນສະພາບທີ່ວ່າຊຸດໂຊມ ທີ່ຈຳເປັນວ່າຈະຕ້ອງໄດ້ປຸກສ້າງໃຫ້ພວກເພິ່ນ. ສະຫຼຸບແລ້ວ ພວກເຮົາໄດ້ຮັບໂຄງການນີ້ ໄດ້ໃຫ້ຄຳໝັ້ນສັນຍາທາງອຳນາດການປົກຄອງເມືອງວ່າພວກເຮົາເຫັນດີຈະນຳຄຳສະເໜີນີ້ໄປປຶກສານຳຄະນະປະທານຢູ່ທີ່ປະເທດແຄນາດາ ເພື່ອຈະຮັບເອົາເປັນໂຄງການບຸລິມະສິດສຳລັບປີ 2026 ແລະແລ້ວພວກເຮົາກໍໄດ້ຕົກລົງກັນເນາະ ແລະທຸກຢ່າງກໍເປັນໄປດ້ວຍດີ. ດັ່ງນັ້ນ ສິ່ງທີ່ຈຳເປັນສະເພາະໜ້າກໍຄືການລະດົມທຶນເພື່ອປຸກສ້າງໂຮງຮຽນໃຫ້ໄດ້ເກີດຜົນສຳເລັດ. ກະດັ່ງທີ່ທ່ານຜູ້ຊົມຮັບຮູ້ໄປເນາະ ຢູ່ໃນບຸນພະເວດບໍ ຫຼືວ່າບຸນເຟສຕິວານນະ ຂ້າພະເຈົ້າໄປຕັ້ງບູດຮັບບໍລິຈາກ. ຫຼາຍທ່ານກໍໃຫ້ຄວາມສະໜັບສະໜູນ ແລະກໍມີນ້ຳໃຈໂອບອ້ອມອາຣີເຜື່ອແຜ່ ກໍໃຫ້ດົງໃຫ້ບໍລິຈາກໄປຜູ້ລະ 5 ລະ 10 ຜູ້ລະ 100 200 ອັນນີ້ກໍສຸດແລ້ວແຕ່ກຳລັງສັດທາເນາະ. ຂ້າພະເຈົ້າກໍຍິນດີຮັບດ້ວຍໃຈເນາະ ແລະກໍຂໍກາບຂອບໃຈມາ ນະ ທີ່ນີ້ເລີຍ. ແຕ່ວ່າການລະດົມທຶນຜ່ານມາມັນກໍຍັງບໍ່ພຽງພໍເນາະ. ຂ້າພະເຈົ້າຈຶ່ງສະເໜີໃຫ້ທາງສະມາຄົມ ແລ້ວກໍທີມງານ ວ່າພວກເຮົາຈຳເປັນທີ່ຕ້ອງໄດ້ຈັດງານພາເຂົ້າການກຸສົນຄືກັບຫຼາຍໆປີຜ່ານມາ. ແລະ ດັ່ງນັ້ນປີນີ້ ໃນມື້ວັນທີ 19 ເດືອນ 9 ປີ 2026 ນີ້ ພວກເຮົາຈະຈັດງານພາເຂົ້າການກຸສົນ ເພື່ອລະດົມທຶນໄປຊ່ອຍສົມທົບປຸກສ້າງໂຮງຮຽນຢູ່ທີ່ແຂວງອັດຕະປື ດັ່ງທີ່ວ່າໄປເນາະ. ກະປັດຈຸບັນນີ້ຂ້າພະເຈົ້າຢູ່ໃນຊ່ວງລະດົມສັດທາບໍລິຈາກອາຫານຄາວຫວານ ເພື່ອປະກອບສ່ວນເຂົ້າໃນງານພາເຂົ້າການກຸສົນຄັ້ງນີ້ເນາະ. ຂ້າພະເຈົ້າຂໍເຄົາລົບນ້ຳໃຈໄມຕີທີ່ບັນດາທຸກທ່ານເຄີຍຊ່ອຍເຫຼືອຜ່ານມາເນາະ. ຜົນຄວາມດີນີ້ຈະຈາລຶກໄວ້ຕະຫຼອດການ ແລະກະຂ້າພະເຈົ້າເຄີຍເລົ່າໃຫ້ທາງໂຮງຮຽນ ຫຼື ຊາວບ້ານທີ່ພວກເຮົາເຄີຍໄປມອບຮັບໂຮງຮຽນຜ່ານມາຫັ້ນ ໃຫ້ເຂົາເຈົ້າຮູ້ສະເໝີວ່າ ທຶນໂຕນີ້ບໍ່ແມ່ນຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ, ແຕ່ເປັນທຶນຂອງພໍ່ແມ່ພີ່ນ້ອງຄົນເຊື້ອຊາດລາວເຮົາຢູ່ທີ່ປະເທດແຄນາດາ ທ້ອນໂຮມກັນ ເຕົ້າໂຮມກັນ ຜູ້ລະ 5 ລະ 10 ຜູ້ລະເລັກລະນ້ອຍ ເພື່ອໃຫ້ໄດ້ທຶນມາປຸກສ້າງໂຮງຮຽນຈົນສຳເລັດມາຫຼາຍທີ່ຫຼາຍແຫ່ງຢູ່ໃນປະເທດລາວເນາະ. ກໍ 14 15 ຫຼັງນີ້ແລ້ວ. ອັນນີ້ຄືຄວາມສຳເລັດທີ່ພວກເຮົາປະຕິເສດບໍ່ໄດ້ວ່າເປັນຄວາມຈິງ ເປັນຮູບປະທຳທີ່ພວກເຮົາເຫັນໄດ້ກັບຕາ. ດັ່ງນັ້ນ ປີນີ້ງານພາເຂົ້າການກຸສົນ ຂ້າພະເຈົ້າຂໍຝາກຄວາມສຳເລັດຂອງງານເທື່ອນີ້ໄວ້ກັບທຸກໆທ່ານ. ທ່ານໃດທີ່ມີໂອກາດຈະຊ່ວຍເຫຼືອໜ້ອຍຫຼືຫຼາຍ, ໂດຍສະເພາະຊ່ວງນີ້ລະແມ່ນເລື່ອງອາຫານການກິນທີ່ພວກເຮົາຈະເອົາໄປປະກອບງານພາເຂົ້າການກຸສົນນີ້ໃຫ້ມີຄວາມສົມບູນແບບ, ຄືອາຫານທຸກປະເພດທີ່ເຮົາມີເນາະ, ໃຜມີຄວາມສາມາດດ້ານໃດກໍຊ່ອຍກັນໄປ. ຜ່ານມາຂ້າພະເຈົ້າກໍໄດ້ຮັບການຕອບຮັບເປັນທີ່ໜ້າພໍໃຈເນາະ, ກໍມີອາຫານຫຼາຍປະເພດ ຕົວຢ່າງວ່າມີໝູປິ່ນ ສາຄູຍັດໄສ້ ແລະ ຊຸບປູ ແມ່ນຫຍັງຕ່າງໆນີ້ເນາະ. ບັນດາທ່ານເຫຼົ່ານີ້ກໍຄືເຄີຍຊ່ວຍເຫຼືອມາໃນອະດີດຢູ່ແລ້ວເນາະ. ຝາກຝັງງານພາເຂົ້າການກຸສົນຄັ້ງນີ້ໄວ້ໃນກຳມືຂອງທຸກທ່ານເນາະ. ຜົນສຳເລັດອັນສຸດທ້າຍກໍຄືການລະດົມທຶນທີ່ໃຫ້ໄດ້ທຶນພຽງພໍຕໍ່ການປຸກສ້າງໂຮງຮຽນ. ອີກປະການໜຶ່ງ ຂ້າພະເຈົ້າກໍໄດ້ຄາດໝາຍໄວ້ວ່າທ້າຍປີນີ້ ຫຼື ຕົ້ນປີໜ້າ ຕົ້ນປີ 2027 ຢ່າງຊ້າ ກໍໃຫ້ມາໄດ້ມອບຮັບໂຮງຮຽນຫຼັງ. ນະໂອກາດນັ້ນ ຂ້າພະເຈົ້າກໍຫວັງວ່າທ່ານໃດເນາະ ກຳລັງເດີນທາງໄປຢ້ຽມຢາມຢູ່ທີ່ ສປປ ລາວ ກໍໄປຮ່ວມມອບຮັບນຳກັນເນາະ ຢູ່ທີ່ແຂວງອັດຕະປື. ພວກເຮົາຈະລົງໃຕ້ປີນີ້. ສຸດທ້າຍນີ້ ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານທຸກທ່ານ ຈົ່ງໂຊກດີ ມີສຸກສົມຫວັງຕະຫຼອດໄປ. ໂຊກດີເນາະ. ຂອບໃຈ.